ສະຫວັດດີພີ່ເພື່ອນໆ ລຸງປ້ານ້າອາເບິດໝູ່ສູ່ຄົນ. ແລ້ວກະມື້ນີ້ແມ່ນຈອຍຈະບານຕັງເນາະ ຈະເປັນບານທີ່ກ້າງປ່າທີ່ເຂົາຖືກຖິ້ມໄວ້ມາຫຼາຍປີແລ້ວເນາະ ແຕ່ເຮົາກະຊິພາທຸກຄົນໄປຕິດຕາມເບິ່ງຮັບຊົມເນາະ. ແຕ່ກະກ່ອນເຂົ້າເບິ່ງເຂົ້າຊົມກະສາມາດກົດໄລກົດແຊເນາະ ເປັນກຳລັງໃຈໃຫ້ຈອຍໄດ້ສ້າງຄລິບເນາະ. ໂອເຄເນາະ ເພື່ອບໍ່ໃຫ້ຊັກຊ້າເສຍເວລາ ດຽວໄປຕາມຄລິບນີ້ແບບຍາວໆເລີຍ ໄປເລີຍທຸກຄົນ. ຖືວ່າໂອເຄເນາະທຸກຄົນເນາະ ຖືວ່າມື້ນີ້ແມ່ນເຮົາຈະເຂົ້າໄປທີ່ບ້ານຮ້າງກ້າງປ່າເນາະທຸກຄົນເນາະ ເພາະວ່າຫຼັງຄາເຮືອນນີ້ຍັງໃໝ່ໆເນາະ ແຕ່ວ່າທີ່ຖືກຖິ້ມໄວ້ເປັນບ້ານຮ້າງເນາະ. ເຮົາຈະພາທຸກຄົນເລາະໄປເບິ່ງ ແລ້ວກະຫຼັງຈາກທີ່ຈົບຄລິບເນາະ ຫຼັງຈາກທີ່ຈົບຄລິບທີ່ເຮົາຖ່າຍບ້ານຮ້າງນີ້ ເຮົາຈະບອກວ່າເປັນເພາະສາເຫດອີ່ຫຍັງທີ່ເຂົາເຈົ້າບໍ່ໄດ້ຢູ່ບ້ານນີ້ແລ້ວເນາະ. ແຕ່ວ່າກະຄືເຮົານີ້ ເຮົາເສຍດາຍແບບຫຼັງຄາເຮືອນອີ່ຫຍັງນີ້ແຫຼະ ທີ່ເຂົາຖິ້ມໄວ້ເນາະ. ແຕ່ວ່າພວກເຮົາຈະບຸກບ້ານຮ້າງ ກະຫາເກັບກິນຈຳພວກຜັກບໍ່ເນາະ ທີ່ເຂົາປູກໄວ້ເນາະທຸກຄົນເນາະ. ໂອ້ ບັນຍາກາດນີ້ສ່ຽວເນາະທຸກຄົນເນາະ. ເຮົາມາກັບນ້ອງຊາຍເນາະທຸກຄົນ. ນີ້ເຂົາເຈົ້າຈະຖິ້ມໄວ້ແບບນີ້ເນາະ. ເຮົາຈະຂ້າມຝັ່ງນັ້ນເນາະ. ດຽວເຮົາຈະເລາະໄປເບິ່ງວ່າມັນເປັນຈັ່ງໃດແດ່ເນາະ ສະພາບບ້ານເຂົາ. ນີ້ເນາະ ມິດງຽບເລີຍ. ອັນນີ້ຄືບ້ານຮ້າງທີ່ຖືກຖິ້ມໄວ້ເນາະທຸກຄົນເນາະ. ແຕ່ລະຫຼັງຄາເຮືອນນີ້ ແບບຄັນທຽບກັບຊົນນະບົດຂອງພວກເຮົາກໍແມ່ນໃຫຍ່ອະລັງການເລີຍເນາະທຸກຄົນເນາະ. ນີ້ເນາະ ດຽວເຮົາຈະເລາະໄປເບິ່ງຕາມແຄມບ້ານເນາະ. ເຮົາກະມາກັບນ້ອງຊາຍຂອງເຮົາ ເຮົາຈະລອງໄປເລາະເບິ່ງແບບອັນ ຂອງກິນຂອງຢາກບໍ່. ໂອ້ ມີສວນກົກໝາກກະເພເນາະ ເຂົາຈະປູກໄວ້ທີ່ນີ້ ເຫັນບໍ່? ອັນນີ້ຄືສວນຂອງເຂົາເຈົ້າ. ວ້າ ທຸກຄົນ ໝາກເຂົ້າໂພດຢູ່ລຸ່ມຫັ້ນເນາະ ໝາກເຂົ້າໂພດເນາະ. ດຽວເຂົ້າໄປເບິ່ງ. ກົກໝາກຫຸ່ງເນາະທຸກຄົນເນາະ. ເຮົາຈະເລາະໄປຫາເບິ່ງຜັກ ແລ້ວກະຈຳພວກໝາກຕອກໝາກແຕງ ວ່າເຂົາຈະໄດ້ປູກໄວ້ຫຼືບໍ່ເນາະ. ເຮົາຈະຫາເລາະເກັບກິນ. ເຂົ້າໂພດນີ້ ໜ້າຈະບໍ່ມີແລ້ວເນາະ. ເຂົາເຈົ້າປູກໄວ້ຢູ່ນີ້ເນາະ. ດຽວເຮົາຈະຫາທາງທີ່ເຂົ້າເນາະ ທາງປະຕູເຂົ້າ. ຈະເຂົ້າໄປເບິ່ງ. ໂອ້ ກ້ວຍ ປ້າ ທຸກຄົນ ກ້ວຍນີ້ກຳລັງຄັກເລີຍນີ້ ເຫັນບໍ່? ປ້າ ເນາະ. ນີ້ມີກະຕຸກເນາະ ແລ້ວກະນ້ຳຕອກນ້ຳຕ້າວເນາະທຸກຄົນເນາະ. ທຸກຄົນເອີຍເນາະ ແຕ່ເຮົາກໍຈະບໍ່ເອົາຂອງເຂົາເນາະ ດຽວເຮົາຈະເລາະທາງນີ້ເລີຍ. ອ້າ ລົກເປັນລົກເນາະທຸກຄົນເນາະ. ໂອ້ ລົກຂະໜາດກັບເນາະ. ບັນຍາກາດນີ້ມິດງຽບ ແລະກະວັງເວງເນາະທຸກຄົນ. ທຸກຄົນ ເຄື່ອງເກົ່າອັນນີ້ ເຄື່ອງເກົ່າເນາະ. ດຽວເຮົາຈະລອງຂູດເບິ່ງ. ເຫັນບໍ່? ຈະລອງຂູດເບິ່ງ ເພື່ອວ່າມັນຈະເປັນທອງລຶບບໍ່ເນາະ. ນີ້ເຫັນບໍ່? ບໍ່ແມ່ນເນາະທຸກຄົນເນາະ. ເຄື່ອງເກົ່າເນາະ. ເຮົາຈະເຂົ້າໄປບຸກລຸກບ້ານຮ້າງເນາະທຸກຄົນເນາະ. ບ້ານຮ້າງທີ່ກາງປ່າເລິກເນາະ. ໄດ້ຍິນສຽງ ເສຍດາຍບ້ານເຂົາເຈົ້າເນາະ. ໜໍ່ໄມ້ ໜໍ່ໄມ້ເນາະທຸກຄົນເນາະ. ນີ້ ບັດມັນໃຫຍ່ເຮົາຈະໄປເອົາເນາະ. ນີ້ແຫຼະຄືເຫດການເນາະທຸກຄົນເນາະ ຄືເຫດການທີ່ເຂົາເຈົ້າຖືກຖິ້ມເນາະ. ນີ້ເສດແກ້ວເນາະທຸກຄົນເນາະ ແບບອັນນັ້ນຂອງໂບລານເນາະທຸກຄົນເນາະ ຖືກໄໝ້ໝົດ. ນີ້ ບໍ່ເຫຼືອເສດອີ່ຫຍັງເລີຍເນາະທຸກຄົນເນາະ ທີ່ ໜ້າຈະບໍ່ເຫຼືອເນາະ. ນີ້ແຫຼະບັນຫາທີ່ເຮົາຢາກຖ່າຍທຸກຄົນເບິ່ງ. ນີ້ ປໍ ໄມ້ໝຸ່ນເບິດ ລົດຫຍັງ ນີ້ ຄັນໄຖເນາະ ເຫັນບໍ່? ຈະບໍ່ເຫຼືອເສດອີ່ຫຍັງເລີຍ ໄໝ້ເບິດເລີຍ ນີ້. ໂອ້ ເຫັນບໍ່? ວ້າ ທຸກຄົນເອີຍ ອັນນີ້ເຮືອນຫຼັງທີໜຶ່ງເນາະ ທີ່ມັນຖືກໄໝ້. ເດີ ນີ້ ເຫັນບໍ່? ເຕົາອີ່ຫຍັງນີ້ໝຸ່ນເບິດເລີຍ ເຕົາເນາະ ເຕົາທີ່ຈາກຫວຽດນາມເພິ່ນຊ່ວຍໃຫ້ປະຊາຊົນ ແຕ່ວ່າຖືກເຜົາຖິ້ມໄປແລ້ວ ໂດຍທີ່ບໍ່ຮູ້ສາເຫດໄຟໄໝ້ເນາະ ເພາະຍ້ອນຫຍັງ? ຈັກໜ້ອຍເຮົາຈະມາເລົ່າໃຫ້ຟັງ ກ່ອນທີ່ຈົບຄລິບນີ້ເນາະ. ນີ້ ອັນນີ້ຄືສາລາຄວັນເນາະ. ສຽງ ເຫັນບໍ່? ເສດຂອງເກົ່ານີ້ ໝຸ່ນເບິດເລີຍທຸກຄົນເອີຍ. ນີ້ ຜັກກອກຜັກກາດ. ນ້ອງສາຍເຮົາຫາຍໄປໃສ? ເຫັນບໍ່? ສວນຜັກຢູ່ນີ້ເນາະ. ໂອ້ ໂອ້ ໃບຢາສູບພຸ້ນ ງາມຂະໜາດເນາະ. ນີ້ ມີຈັກດອກຈັກໃດເນາະ ແລ້ວກະ ໂອ້ ອັນນັ້ນເນາະ ແຂ້ວລົດຈົກກໍມີ. ສ່ວນເຮືອນນີ້ກະຫຼັງບັກໃຫຍ່ ແຕ່ວ່າຖືກຖິ້ມເນາະ ຖືກຖິ້ມໂດຍທີ່ບໍ່ໄດ້ໃຊ້ການແລ້ວ. ນີ້ເນາະ ນີ້ເສຍດາຍເຮືອນຫຼັງໃໝ່ໆເນາະ ແຕ່ກະຖືກຖິ້ມເນາະທຸກຄົນເນາະ ມີແຕ່ຂີ້ແບ້ທາງໃນເນາະ. ນີ້ຖືກຖິ້ມໄປເບິດ ເຫັນບໍ່? ບໍ່ເຫຼືອຫຍັງເລີຍ. ນີ້ທາງເທິງ ມີໂຮງສອກໂຮງສີບໍ່ ຈັກຟອກຈັກຟານກະຍັງ. ນີ້ເຫັນບໍ່? ນີ້ແຫຼະບ້ານຮ້າງທີ່ຖືກຖິ້ມໄວ້ເນາະ ກະຫຼາຍຫຼັງເຕີບເນາະ ນີ້ ເຫັນບໍ່? ຫຼາຍຫຼັງເນາະທຸກຄົນເນາະ ລົດກະຍັງຢູ່ຫັ້ນ ດຽວໄປເບິ່ງ ລົດຈັກເນາະ ແມ່ນລົດໃຫຍ່. ນີ້ເຫັນບໍ່? ໝາກໝອກໝາກໝີ່ ຫຼະ ບ້ານທີ່ຖືກຖິ້ມ. ເສຍດາຍເນາະທຸກຄົນເນາະ. ກໍຖືວ່າ ໂອເຄ ຕອນນີ້ເຮົາກໍໄດ້ອອກຈາກຮ້າງເນາະ ບ້ານຮ້າງ ຫຼືວ່າບ້ານທີ່ຖືກໝົດໄປເນາະ. ເຮົາກໍໄດ້ອອກຈາກອັນນີ້ເນາະ ແຕ່ວ່າຖ້າໃຜຮູ້ສາມາດຟັງໄດ້ເນາະ ວ່າສາເຫດທີ່ເຂົາເຈົ້າຍ້າຍອອກບ້ານນີ້ກໍແມ່ນຍ້ອນຫຍັງເນາະ. ຍັງເຖິງວ່າໄຟໄໝ້ສາມຫຼັງຄາ ແຕ່ວ່າຖືກຍ້າຍອອກຈົນໝົດບ້ານເນາະ. ເພາະວ່າສາເຫດນີ້ ທຸກຄົນກໍອາດຍັງຈະບໍ່ຮູ້ເນາະ ແຕ່ວ່າເຮົາກໍຢາກເລົ່າໃຫ້ຟັງເນາະ. ເຫດນີ້ກໍແມ່ນອັນໜຶ່ງເນາະ ເພາະວ່າຊາວບ້ານເນາະ ເຂົາກໍໄດ້ພ້ອມພຽງຮຽງໜ້າກັນ ເພາະວ່າເຂົາກໍໄດ້ມີຮີດຄອງປະເພນີເນາະ ກໍເລີຍວ່າ ຖ້າໄຟໄໝ້ແບບນີ້ເນາະ ເຂົາເຈົ້າຈະບໍ່ໄດ້ຢູ່ບ້ານເນາະ ເພາະວ່າມັນອາດຈະເກີດອີກເນາະ ເຂົາກໍເລີຍຖືກຍ້າຍອອກເນາະ. ອັນນີ້ເນາະ ສາເຫດທີ່ເຂົາຍ້າຍກໍແມ່ນໄຟໄໝ້ບ້ານເນາະ ບໍ່ແມ່ນແນວອື່ນເນາະ. ໄຟໄໝ້ນີ້ກໍແມ່ນສີ່ຫຼັງຄາເຮືອນເນາະ ແຕ່ວ່າຫຼັງຈາກນັ້ນນີ້ເຂົາຈະປະຊຸມປະສານ ແລ້ວກະເວົ້າກັນເນາະ ເຂົາກໍໄດ້ຍ້າຍເນາະທຸກຄົນເນາະ ໄດ້ຍ້າຍອອກຈາກບ້ານແຫ່ງນີ້ເນາະທຸກຄົນເນາະ ວ່າຊັ້ນເນາະ. ເຂົາແບບຈັກເປັນຈັ່ງໃດເນາະ ຄືເຮົາຄືເຂົາແຫຼະເນາະ ເວລາທີ່ໄຟໄໝ້ບ້ານເນາະ ເຮົາກໍບໍ່ຢາກຢູ່ແລ້ວເນາະ. ສ່ວນຫຼັງຄາເຮືອນນີ້ ເຮົາກໍຍັງບໍ່ທັນໄດ້ຮູ້ເນາະວ່າເຈົ້າຈະເຮັດຈັ່ງໃດເນາະ ເພາະວ່າເຮົານີ້ເສຍດາຍເນາະ ເຮືອນໃໝ່ ເຮືອນໃໝ່ໆເລີຍ. ແຕ່ກໍໂອເຄເນາະ ເຮົາກໍເລົ່າສ່ຳນີ້ກ່ອນເນາະ ແຕ່ວ່າຖ້າໃຜທີ່ຍັງບໍ່ເຂົ້າໃຈກໍສາມາດຄອມເມັນມາໄດ້ເນາະ ແລ້ວກໍຈອຍກໍຊິເລົ່າໃຫ້ຟັງຕໍ່ເນາະ. ໂອເຄເນາະ ແຕ່ກໍຢາກຝາກໃຫ້ທຸກຄົນ ຖ້າໃຜທີ່ເບິ່ງຄລິບຈົບແລ້ວກໍຝາກກົດໄລ ກົດແຊ ຕິດຕາມເນາະ ເພື່ອເປັນກຳລັງໃຈໃຫ້ຈອຍ. ໂອເຄເນາະ ແລ້ວກໍຂໍຂອບອົກຂອບໃຈສຳລັບທຸກທ່ານທີ່ເຂົ້າເບິ່ງຊົມຄລິບຂອງຈອຍເນາະ. ເອົາ ແລ້ວກໍຂໍຂອບໃຈສຳລັບທຸກໆທ່ານທີ່ເຂົ້າເບິ່ງເຂົ້າຊົມເນາະ.